ສະບາຍດີ ມື້ນີ້ມາເຮັດເສສວນເນາະ. ອັນນີ້ຄືນ້ຳໜ້າເສສວນ ເຮົາສາມາດມາກວດໄດ້ເນາະ. ອັນນີ້ກໍເປັນເສສວນ ແຕ່ວ່າສ່ວນປະກອບມັນກໍບໍ່ສາມາດມາເຮັດເສສວນ. ສິ່ງທີ່ຂາດບໍ່ໄດ້ຄືແຕ່ ເຂົາເອີ້ນເສສວນເນາະ ແຕ່ວ່າມັນກໍມີຫຼາຍລຸ້ນເນາະ. ແຕ່ວ່າແຕ່ກີ້ມັນຈະມີຄົນອັນຫົວລະລ້ານ ແສນ ເຄມີ ເຮັດຫຍັງໄດ້ເນາະ ຫຼາຍໆອັນໄດ້. ບາງຄົນແລ້ວກໍ ຄືພາກເໜືອເຂົາເຈົ້າຈະເອົາອັນເສັ້ນ ເຂົາເອີ້ນເສັ້ນດຳໆຫັ້ນນະ ເສັ້ນສີດຳ ສີດຳຟ້າໆ. ແຕ່ວ່າຄືເຮົານີ້ກະບໍ່ຈຳເປັນກໍໄດ້ ເຮົາເອົາລ່ອນ ຫຼືວ່າໝີ່ກໍໄດ້ເນາະ ມາແທນ. ບາງຄົນບໍ່ມັກເສັ້ນຕົວນັ້ນ ມັນເສັ້ນມັນໜຽວ. ແລ້ວສ່ວນປະກອບຈະມີລູກຊີ້ນບໍ ໄກ່ຈອກ ໄກ່ຈອກສາມາດໃສ່ໄດ້ພີ່ນ້ອງ. ສິ່ງສຳຄັນແຕ່ວ່າເປັນເຫັດຫອມເນາະ ເຫັດຫອມກໍແຮງຄັກເນາະ ມີຫຼາຍ ເຮົາສາມາດໃສ່ໄດ້ຫຼາຍໆຢ່າງ ແຊບ. ອັນນີ້ເຂົາເອີ້ນເສສວນເນາະ. ສິ່ງສຳຄັນ ສິ່ງສຳຄັນກໍຄືນ້ຳແຈ່ວມັນແຊບແຮງ. ປາໂທ້ ເບິ່ງໜ້າອີກ ອັນນັ້ນແດງອີກ. ອັນນີ້ເຂົາເອີ້ນເສສວນ. ອັນນີ້ຄົນເຮັດເສສວນ ຢ່າເງີຍໜ້າມາເດີ ດຽວຕື່ນ. ຊີ້ນ ຕີນໄກ່ ຕີນໄກ່ ຫຍັງກໍເປັນແຜ່ນ ແຜ່ນເຕົ້າຫູ້ ແຜ່ນເຕົ້າຫູ້ ເສັ້ນ ເສັ້ນໝີ່ດຳ ສີຄູ ແຕ່ວ່າບ້ານເຮົາບໍ່ຄ່ອຍມີ ຈະໄດ້ ແຊບຄືກັນເດີພີ່ນ້ອງ. ແຕ່ວ່າ ອັນນີ້ອຸປະກອນທີ່ເຮັດເສສວນ ເຂົ້າໄປແດ່ 3000 ຈະມີລ່ອນມີເລັ່ນນີ້ເນາະ. ບໍ່ໄດ້ມີເຂົ້ານີ້. ໂອ້ຍ ຢ່າແຫຼະຊັ້ນ. ແຊບແຮງ. ມາເດີ ມາ ມາ. ຢາກຮູ້ວ່າຢາກເບິ່ງຄົນເຮັດບໍ່? ບໍ່ ບໍ່ຢາກ. ລືມໄປ ສາຍຕິດເຂົ້າ ເສສວນເດີ. ຈາງ ຈາງບໍ່? ບໍ່ໃສ່ນ້ຳປາ. ໃສ່ເດີນ້ຳປາ. ໄປເອົາຈານແດ່ ໄປເອົາຈານແດ່ ໃສ່ໄມ້ຖູ່ ເອົາໄດ້ໃສ່ ເອົາສຽງມາໃສ່ ຄຸນພີ່ຜັດໃຫ້ ເດີນເດິກໆ ມາບໍ່? ຖາມກິນກ່ອນ ຍັງຫິວເຂົ້າ ໄລ່ກິນຊິ ຂ້ອຍແຮງຂີ່ລົດເບິດມື້ມື້ນີ້ນະ ຕັ້ງແຕ່ 8 ໂມງເຊົ້າຈົນຮອດອັນ 5 ໂມງແລງໃໝ່ເອີຍ. ລ້ອນນັ້ນມັນປິດ ປາດເອົາອັນນັ້ນ. ຢ່າມາໄວ້ກັບກ້ອງຫັ້ນ. ເອົາກ້ອງນຳເພິ່ນ ຫິບມາໄວ້. ອັນນັ້ນປິດນີ້. ມີບໍ່ ມີບໍ່ ໃນສວນ ເບິ່ງໜ້າ ອັນນີ້ຜູ້ກິນນີ້ ແມ່ນຜູ້ ກິນ.